ສະບາຍດີທຸກຄົນ, ມື້ນີ້ຈະພາມາຊົມອີກມຸມໜຶ່ງງາມໆ ຢູ່ທີ່ນະຄອນຫຼວງພະບາງນີ້ເນາະ. ແຖວຈຸດນີ້ກໍຈະເປັນແຖວຜານໄຊນະ, ເຮົາຂ້າມແມ່ນ້ຳຄານມາອີກຝັ່ງເບື້ອງນີ້ນະ ກໍຈະເປັນບ້ານໂພນສະອາດນະ ແລ້ວກໍເຫັນຢູ່ຕໍ່ໜ້ານີ້ກໍຈະເປັນເຮືອໃຫຍ່ໆເນາະ ທີ່ເພິ່ນເອົາມາສ້າງຕ້ານເຈື່ອນເນາະ ຢູ່ລຽບສອງຝັ່ງແມ່ນ້ຳຄານໃຈກາງນະຄອນຫຼວງພະບາງນີ້. ເຊິ່ງວ່າຕອນນີ້ເພິ່ນກໍສ້າງຂຶ້ນເນາະ ເກືອບແລ້ວ 100% ແລ້ວຕອນນີ້. ນີ້ເນາະ ບັນຍາກາດນີ້ງົດງາມເລີຍ, ກໍສາມາດຂ້າມນະ ຂ້າມມາຝັ່ງເບື້ອງນີ້ນະ ມາຍ່າງຊົມນະ ທິວທັດທຳມະຊາດ ຫຼືວ່າເປັນອີກມຸມໜຶ່ງຂອງນະຄອນຫຼວງພະບາງນີ້ເນາະ ງາມໆນີ້ນະ. ນີ້ ຊ່ວງຍາມແລ້ງເນາະ ເພິ່ນຈະມີຂ້າມເຮືອເນາະ ຢູ່ຈຸດປາກແມ່ນ້ຳຄານເນາະ, ກໍສາມາດໄປຂ້າມເຮືອຢູ່ຫັ້ນກໍໄດ້ ຫຼືວ່າຈະຂ້າມຂົວເກົ່າເນາະ ຂ້າມຂົວເກົ່າຂົວໃໝ່ ມາຝັ່ງເບື້ອງນີ້ເນາະ ຈະເປັນບ້ານໂພນສະອາດ ແລ້ວກະບ້ານພັນຫຼວງ ບ້ານເມືອງງາເນາະ ຢູ່ຝັ່ງເບື້ອງນີ້ເນາະ. ແຕ່ວ່າຢູ່ແຖວນີ້ຈະເປັນແຖວບ້ານໂພນສະອາດ ແລະ ບ້ານພັນຫຼວງ. ເພິ່ນກໍເຮັດຕ້ານເຈື່ອນ ແລ້ວກໍມີທາງຍ່າງເບື້ອງນີ້ເນາະ ງາມໆເລີຍ. ເຊິ່ງວ່າຢູ່ຈຸດນ້ຳຄານເຂດນີ້ເນາະ ຊ່ວງເດືອນ 9 ເນາະ ເຊິ່ງວ່າຈະເປັນມື້ບຸນເຂົ້າ ຫໍ່ເຂົ້າປະດັບດິນເນາະ ຂອງທຸກໆປີ ວ່າຈະມີບຸນຊ່ວງເຮືອເນາະ. ເຊິ່ງວ່າໃນເດືອນ 9 ປີ 2026 ນີ້ເນາະ ເພິ່ນກໍຈະມາຈັດງານບຸນຊ່ວງເຮືອຢູ່ນີ້ນະ. ບັດນີ້ຈະສະດວກສະບາຍແລ້ວເນາະ ບ່ອນຈຸດນັ່ງຊົມເນາະ ເຮືອນະ ເພາະວ່າເພິ່ນເຮັດຕ້ານເຈື່ອນແລ້ວຕອນນີ້. ແລ້ວກະອີກຢ່າງໜຶ່ງກະຊ່ວງລະດູຝົນເນາະ ນ້ຳໜ້າຈະບໍ່ຖ້ວມແລ້ວ ຫຼວງພະບາງ ແຕ່ລະປີນີ້ເກືອບຖ້ວມເນາະ. ແລ້ວກະດິນຕາຝັ່ງແຖວນີ້ ແລ້ວກະເຈື່ອນເນາະ ເຊິ່ງວ່າຕອນນີ້ຖືວ່າເພິ່ນເຮັດນີ້ນະ ເກືອບແລ້ວ 100% ແລ້ວຕອນນີ້ ແລ້ວກະງາມອີກນະ. ແລ້ວກະຈະປູນະ ເຮັດຫົນທາງຍ່າງແບບນີ້ ສຸດຍອດເລີຍນະ. ກໍສາມາດຂ້າມມາເບື້ອງນີ້ນະ ມາຊົມບັນຍາກາດຢູ່ເບື້ອງນີ້ໄດ້ນະ. ກໍເປັນອີກໜຶ່ງໄຮໄລເນາະ ທີ່ຫຼາຍໆຄົນເນາະ ກໍຍັງບໍ່ເຄີຍຂ້າມມາເທື່ອ. ນີ້ນະ ສຸດຍອດເລີຍ. ດ້ານໜ້າກໍຈະມີຕົ້ນໄມ້ງາມໆ. ແຕ່ກ່ອນເນາະ ຕອນທີ່ເພິ່ນບໍ່ມາເຮັດຕ້ານເຈື່ອນເນາະ ແຖວນີ້ກໍຈະເປັນປ່າເລີຍເນາະ ແຖວນີ້ເນາະ ຈະເປັນ ບໍ່ເປັນໂລ່ງໆແບບນີ້ນະ. ເຊິ່ງວ່າຕອນນີ້ຈະເປັນໂລ່ງໆ ມາຍ່າງຊົມວິວ ຄັກເລີຍ. ຂ້າມມາເບື້ອງນີ້ແລ້ວກະຊົມວິວເບື້ອງຈຸດໃຈກາງຕົວເມືອງເນາະ ງາມໆ. ສຸດຍອດເລີຍ. ດຽວກະຈະພາຍ່າງເນາະ ຊົມວິວໄປຍ່ານເໜືອພຸ້ນ. ຕ້ານເຈື່ອນເພິ່ນກະເຮັດເກືອບວ່າແລ້ວ 100% ແລ້ວຕອນນີ້ນະ. ແຕ່ກະຍັງເຫັນເພິ່ນມາສ້ອມແປງຢູ່ເນາະ ແປງບາງຈຸດບາງບ່ອນ. ຕອນເພິ່ນບໍ່ເຮັດຕ້ານເຈື່ອນນີ້ນະ ແຖວຕໍ່ໜ້ານີ້ກະນ້ຳເຊາະ ຊ່ວງນ້ຳໜອງເນາະ ນ້ຳເຊາະ ແລ້ວກະເລີ່ມເຈື່ອນລົງ. ບັດນີ້ເພິ່ນເຮັດລຽບຮ້ອຍແລ້ວ ບັດນີ້ໜ້າຈະບໍ່ເຊາະເຈື່ອນແລ້ວບັດນີ້. ງົດງາມເລີຍ ກໍຍັງບໍ່ເຄີຍມາຍ່າງນະ ເພາະວ່າແຕ່ກ່ອນຕອນເພິ່ນບໍ່ເຮັດຕ້ານເຈື່ອນນີ້ ຍ່າງມາແຖວນີ້ບໍ່ໄດ້ນະ. ມັນກໍຈະເປັນ ມີຕົ້ນໄມ້ ມີປ່າຫຍັງຢູ່ລຽບແຄມນີ້. ບຸນຊ່ວງເຮືອເດືອນ 9 ນີ້ຖືວ່າຄັກເລີຍນະບາດນີ້. ນີ້ນະ ວິວງາມໆເລີຍ. ສາມາດມາພັກຢູ່ເບື້ອງນີ້ກໍໄດ້ນະ ເບື້ອງນີ້ກໍຈະມີບ່ອນພັກຄືກັນນະ. ທາງຍ່າງນີ້ເພິ່ນກໍປູລຽບຮ້ອຍນະ ສະດວກສະບາຍ. ເຂດນັ້ນຈະເປັນເຂດແຖວບ້ານພັນຫຼວງ ກໍຈະມີບ້ານເຮືອນເນາະ ຊາວບ້ານຕັ້ງຢູ່ລຽບແຄມແມ່ນ້ຳຂານນີ້. ມື້ນີ້ຖືວ່າອາກາດດີນະ ຫຼັງຈາກທີ່ວ່າມີຝົນຕົກລົງມາ. ແຖວຈຸດຕໍ່ໜ້າເບື້ອງນັ້ນນະ ກໍຈະມີບ້ານພັກ ຮ້ານອາຫານ ໂຮງແຮມນະ ລຽບແຄມແມ່ນ້ຳຂານນີ້ມີຫຼາຍເລີຍ. ສາມາດມາພັກຢູ່ແຖວຈຸດນີ້ກໍໄດ້ນະ ກໍຈະເປັນແຖວຍ່ານຈຸດໃຈກາງຕົວເມືອງເລີຍນະ. ອັນນີ້ກໍຈະເປັນເຮືອນ ຕັ້ງຢູ່ແຄມແມ່ນ້ຳນີ້ນະ ເຮືອນຊົງລາວ ງາມໆ. ອໍ ງາມເນາະ. ຕັ້ງແຕ່ເພິ່ນເຮັດຕ້ານເຈື່ອນໃໝ່ນີ້ກໍບໍ່ໄດ້ມາຍ່າງຊົມບັນຍາກາດຢູ່ເບື້ອງນີ້ນະ. ຍ່າງມານີ້ຢູ່ຕໍ່ໜ້າກໍຈະເປັນຮ້ານອາຫານ. ກໍຈະເຫັນມີນັກທ່ອງທ່ຽວເນາະ ຂ້າມມາເບື້ອງນີ້ຫຼາຍເລີຍ ແລ້ວກໍຈະມີເຮືອເນາະ ເພິ່ນຈະມີເຮືອຮັບສົ່ງຂ້າມຢູ່ຈຸດຕໍ່ໜ້ານີ້. ສ່ວນວ່າໃນເມື່ອກ່ອນນີ້ ເພິ່ນອະນຸຍາດໃຫ້ເຮັດຂົວຂ້າມເນາະ. ຄືວ່າຕອນນີ້ເພິ່ນບໍ່ໃຫ້ເຮັດຂົວໄມ້ໄຜ່ຂ້າມແລ້ວເນາະ ອາດເນື່ອງຈາກແບບວ່າມັນບໍ່ງາມເນາະ ບໍ່ງາມ ແລ້ວບໍ່ເປັນທຳມະຊາດ. ສະນັ້ນຈະເຮັດຂ້າມເຮືອເນາະ ຂ້າມເຮືອຈະເປັນທຳມະຊາດ ແລ້ວແບບຮັກອະນຸລັກຫຼາຍກວ່າເນາະ. ນີ້ເນາະ ຈະມີເຮືອ ເຮືອຂ້າມໄປເບື້ອງນັ້ນເນາະ ໄປເບື້ອງນັ້ນຈະເປັນຈຸດໃຈກາງຕົວເມືອງເລີຍ. ແລ້ວກະຕໍ່ໜ້າຈະເປັນພະທາດຈອມພູສີເນາະ. ກະຍັງເຫັນມີນັກທ່ອງທ່ຽວເນາະ ຂ້າມມາຝັ່ງນີ້ກະຖືວ່າຫຼາຍນະ ມາຮ້ານອາຫານ ເພິ່ນຈະມາເຮັດກິດຈະກຳເນາະ ມີແກະສະຫຼັກໄມ້ ແລ້ວກະມີຮຽນຕີເງິນຕີຄຳເນາະ ຢູ່ເບື້ອງນີ້ເນາະ. ທີ່ເຫັນຢູ່ຕໍ່ໜ້ານະ ຈະເປັນຈຸດທາງຂຶ້ນພະທາດຈອມພູສີ ອີກຝັ່ງເບື້ອງນີ້ເນາະ ເບື້ອງແມ່ນ້ຳຂານ ສາມາດຂຶ້ນໄດ້ສອງທາງເນາະ. ນີ້ ຫຼັງຈາກທີ່ວ່າເພິ່ນເຮັດຕ້ານເຈື່ອນນະ ປັບແຖວນີ້ແລ້ວເນາະ ຄັກເລີຍ. ບຸນຊ່ວງເຮືອເດືອນ 9 ຊິມານີ້ ຖືວ່າມີສະຖານທີ່ເນາະ ເໝາະສົມໃນການຈັດງານນະ ກວ້າງຂວາງ ສະບາຍຕາເລີຍ. ຢູ່ຈຸດນີ້ເນາະ ມີເດີ່ນກວ້າງໆເລີຍ. ຖືວ່າຕອນນີ້ແມ່ນ້ຳຂານກໍແຫ້ງນີ້ເນາະ ກໍຖືວ່າແຫ້ງລົງຫຼາຍແລ້ວນະ. ຕໍ່ໜ້າມັນກໍຈະເປັນພະທາດຈອມພູສີ. ມາທ່ຽວຢູ່ທີ່ນະຄອນຫຼວງພະບາງເນາະ ຖ້າມີເວລາເນາະ ສາມາດຂ້າມມາເບື້ອງນີ້ໄດ້ເນາະ ມາຊົມວິວເນາະ ຊົມທຳມະຊາດ. ກໍໄດ້ອີກວິວໜຶ່ງເນາະ ຍ່າງມາ ຂ້າມມາເບື້ອງນີ້ເນາະ. ມີຮ້ານອາຫານເນາະ ບ່ອນພັກ ແລ້ວກະບ່ອນເຮັດກິດຈະກຳ. ເຫັນຢູ່ຕໍ່ໜ້າເນາະ ຈະເປັນຈຸດທີ່ວ່າເພິ່ນແກະສະຫຼັກນະ ເຮັດກິດຈະກຳແກະສະຫຼັກໄມ້ ແລ້ວກະຕີເງິນຕີຄຳນະ. ເຫັນມີນັກທ່ອງທ່ຽວນະ ມາຫຼາຍເລີຍນະ ຢູ່ຕໍ່ໜ້ານີ້ນະ. ເຫັນມີນັກທ່ອງທ່ຽວນະ ຂ້າມມາຫຼາຍເລີຍນີ້ນະ. ຈຸດຕໍ່ໜ້ານີ້ເພິ່ນກໍຈະເປີດເພງເບົາໆເນາະ ແລ້ວກໍມີຮ້ານອາຫານນຳ ແລ້ວກໍມີເຮືອຂ້າມເນາະ ໃຫ້ຂ້າມນີ້ນະ ຂ້າມໄປມາ. ຄາດວ່າຜູ້ໜຶ່ງໜ້າຈະປະມານ 10,000 ກີບນີ້ນະ ຂ້າມມາຄັ້ງໜຶ່ງ. ອັນນີ້ກໍເປັນອີກມຸມໜຶ່ງນະ ທີ່ມີຄວາມງົດງາມເນາະ ລຽບແຄມແມ່ນ້ຳຂານ ຢູ່ຈຸດໃຈກາງນະຄອນຫຼວງພະບາງນີ້ນະ. ກໍໂອເຄນະ ໄປໃສກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກໍແລ້ວ ກໍຂໍຂອບໃຈທຸກໆທ່ານທຸກໆຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.